ເຂົາຫວ່ານໄຮ່ນີ້ລົ້ມຫຼາຍ ມີລົມແດ່ນີ້ຈັ່ງລົ້ມ ຫຼືວ່າມັນຮ່ວງຫຼາຍບໍ? ໜ້າຈະຮ່ວງຫຼາຍ ໜັກແລ້ວກໍລົ້ມ ບໍ່ທັນກ່ຽວໄຮ່ນີ້ ໄຮ່ໃຫຍ່ເຕີບ. ກີ້ເປັນສະ ດຽວນີ້ເພິ່ນເຮັດເປັນໄຮ່ເຂົ້າ ນາເຂົ້າ ທົ່ງເຂົ້າ ທ່ອນເຂົ້າທີ່ເພິ່ນກຳລັງກ່ຽວ ກ່ຽວແລ້ວເນາະ ຈະກ່ຽວວານນີ້ ໜ້າຈະແມ່ນກ່ຽວວານນີ້ ຍັງບໍ່ທັນມັດ ຍັງຕາກແດດຢູ່ ຕາກແດດ ມື້ແລງເພິ່ນຄືຊິປຸກ ເປັນໄຮ່ທີ່ເພິ່ນກ່ຽວ. ໂຕເພິ່ນກ່ຽວແລ້ວກໍຫຼາຍໄຮ່ເຕີບ ຫຼາຍທົ່ງເຕີບ ຄິດວ່າມື້ແລງເພິ່ນຄືຊິມັດແລ້ວກໍຂົນ. ນີ້ ໂຕນັ້ນເປັນຖຽງນາ ໂຕນັ້ນເປັນຖຽງນາ ຖຽງນາປຸກໃໝ່ເນາະ ກໍບໍ່ຄ່ອຍໄດ້ຢູ່ຖຽງນາ ຜູ້ໃດມາເຮັດກະ ເວລາເພິ່ນດຳນາຮອດຈຸດນັ້ນ ເພິ່ນກະຈະປູສາດກິນເຂົ້າ. ຈຸດນັ້ນກະເປັນສວນ ແຕ່ກີ້ເປັນສວນສີດາເນາະ ບ່າວນ້ອຍເຄີຍເກັບສີດາຂາຍໃນຈຸດນັ້ນ. ດຽວບ່າວນ້ອຍຈະຍ່າງໄປເບິ່ງ ກົກສີດາຍັງຢູ່ ບໍ່ມີ ຍັງໝາກຂາມ ຍັງຕົ້ນມ່ວງ. ພຸ້ນ ແຈນັ້ນເຮົາຈະເຫັນອ່າວເນາະ ອ່າວເພິ່ນກຳລັງຈູບນ້ຳອອກຈາກນາ ເພາະວ່າບໍ່ສາມາດກ່ຽວເຂົ້າໄດ້ ນ້ຳຫຼາຍ ກໍເລີຍເອົາຈັກໄປຈູບນ້ຳ. ດຽວບ່າວນ້ອຍຈະຍ່າງໄປສວນສີດາ ແລ້ວກໍຍ່າງໄປຫາເພິ່ນ ໄປເບິ່ງເພິ່ນຈູບນ້ຳເນາະ. ຖືວ່າຕາມຄັນນານີ້ປຽກໆໜ້ອຍໜຶ່ງ ມີນ້ຳໝອກຄ້າງ. ດຽວຈະເຫັນແຕ່ເງົາບ່າວນ້ອຍຍ່າງເນາະ ບໍ່ເຫັນບ່າວນ້ອຍ ເຫັນແຕ່ເງົາບ່າວນ້ອຍຍ່າງ. ເປັນງົວ ງົວເພິ່ນບໍ່ທັນເອົາອອກຈາກແຫຼ່ງ ເພິ່ນຜູກປາຢູ່ນີ້. ອາກາດຖືວ່າຍັງດີຢູ່ເນາະ ສວຍໜ້ອຍໜຶ່ງ ຕອນນີ້ 7 ໂມງແລ້ວ ແດດບໍ່ທັນຮ້ອນປານໃດ ຖືວ່າອາກາດງາມຫຼາຍຕອນເຊົ້າ. ອ້າວ ເພິ່ນຈູບນ້ຳອອກຈາກນາເນາະ ນີ້ ເພິ່ນໃຊ້ຈັກຈູບນ້ຳອອກ. ສະບາຍດີ ມາແຕ່ໃສ ມາແຕ່ໃສຫັ້ນ? ມາແຕ່ນາບໍ? ບໍ່ມີຂົວບໍ ໄດ້ຂ້າມແນວນັ້ນ? ໂອ້ ຖືວ່ານ້ຳຍັງຫຼາຍເນາະ. ໂອ້ ເພິ່ນຍັງກັກນ້ຳເນາະ ຖືວ່ານ້ຳຍັງສູງຢູ່ ເປັນນ້ຳວັງສະຫງວນ ວັງແຄນຄຳ. ນີ້ກໍຄືຫ້ວຍ ໂຕນີ້ຫ້ວຍຫຍັງ? ອ້າວ ຫ້ວຍເຕະເນາະ ຫ້ວຍເຕະ ຖືວ່ານ້ຳຍັງຫຼາຍ ປາກໍຍັງຫຼາຍ ພໍ່ແມ່ພີ່ນ້ອງ ຍັງເປັນທຳມະຊາດຢູ່. ນາໃກ້ຫ້ວຍກໍດີຢ່າງໜຶ່ງ ຍາມບໍ່ມີນ້ຳກໍຈູບເອົານ້ຳຫ້ວຍໃສ່ນາ. ຖືວ່າລະດັບນ້ຳຍັງສູງເນາະ ເພາະວ່າສອງສາມມື້ກ່ອນພາຍຸຍັງມາຢູ່ ເຮັດໃຫ້ນ້ຳຍັງຫຼາຍຢູ່. ບາງຢ່າງກະມີພໍ່ແມ່ປະຊາຊົນເນາະ ເພິ່ນມາແຕ່ຖຽງໄຮ່ຖຽງນາ ເພິ່ນຂ້າມຫ້ວຍ. ປົກກະຕິແຈນັ້ນ ສະໄໝບ່າວນ້ອຍຍັງນ້ອຍເນາະ ເພິ່ນຈະມີທ່ອນໄມ້ທີ່ວ່າເປັນຂົວພໍໄດ້ຂ້າມຍາມມີນ້ຳ ແຕ່ປັດຈຸບັນແມ່ນບໍ່ມີແລ້ວ ເພິ່ນຄືຊິເອົາອອກແລ້ວທ່ອນໄມ້ໂຕນັ້ນ. ອ້າວ ເພິ່ນມາຈູບນ້ຳອອກ ເພື່ອຈະທຳການກ່ຽວເຂົ້າຢູ່ໃນໜອງໂຕນີ້ ມັນມີນ້ຳຫຼາຍ. ຕອນນີ້ກໍພໍດີ 7 ໂມງຕົງເນາະ ພໍ່ແມ່ພີ່ນ້ອງ ເຄົາລົບທຸງຊາດ ເຮົາຈະໄດ້ຍິນສຽງໂທລະໂຄ່ງຂອງສູນກະຈາຍຂ່າວ. ນີ້ມີສຽງງົວຮ້ອງນຳ. ເນາະ ນ້ຳຂຶ້ນຫຼາຍ ເພິ່ນວ່າຢູ່ວັງສະຫງວນ ວັງສະຫງວນຈະຢູ່ດ້ານລຸ່ມເນາະ ເພິ່ນຕັນນ້ຳ ແລ້ວກະນ້ຳຈະອັ່ງຂຶ້ນມາຢູ່ຫ້ວຍເຕະນະ ເບື້ອງນັ້ນກະເປັນນາເຂົາເຈົ້າ. ກາງເດືອນ 11 ເດືອນ ນ້ຳຍັງນອງຢູ່ເນາະ ພໍ່ແມ່ພີ່ນ້ອງ. ນີ້ຈຸດບາງຢ່ານີ້ແຫຼະ ເພິ່ນຂ້າມ ກໍຖືວ່າຍັງກວ້າງເຕີບ ກວ້າງເຕີບເນາະ ລະດັບນ້ຳຍັງກວ້າງເຕີບ. ບ່ອນຂ້າມຂອງເພິ່ນ ຍາມແລ້ງກໍຈະໄປສະດວກ ສາມາດເອົາລົດໄປໄດ້ເນາະ ເປັນລົດໄຖ ລົດຈັກ. ພາກເບື້ອງນັ້ນກະເປັນສວນໄຜ່ເນາະ ເປັນສວນໄຜ່ ໄຜ່ລ້ຽງນ້ອງ ປະມານໄຜ່ລ້ຽງນ້ອງນີ້ແຫຼະ. ໄຜ່ກໍຈະເກີດຕະຫຼອດ ໄຜ່ກິມຈຸ. ເປັນສວນສີດາເກົ່າທີ່ບ່າວນ້ອຍຊີ້ບອກເນາະ. ຕອນນີ້ບ່າວນ້ອຍກໍຍ່າງມາຮອດສວນສີດາເນາະ ບໍ່ມີແຫຼະ ຕົ້ນສີດາມັນໝົດອາຍຸການ. ບາງຢ່າມີກົບ ມີກົບເຕັ້ນລົງນ້ຳເນາະ ກົບ. ຕົວນີ້ກໍຕົ້ນມ່ວງ ຫຼາຍປີແລ້ວຕົ້ນມ່ວງ ແກ່ເບິດແຫຼະ. ແຕ່ກີ້ເປັນສວນເນາະ ເປັນສວນ ເປັນສວນພໍ່ໃຫຍ່ແມ່ໃຫຍ່ເນາະ ພໍ່ທວດແມ່ທວດ ເພິ່ນເຮັດສວນ ປູກອ້ອຍ ປູກກ້ວຍ ມີກົກສີດານຳເນາະ ພໍ່ແມ່ພີ່ນ້ອງ. ບ່າວນ້ອຍຕອນນ້ອຍໆ ປະມານ 6 ປີນີ້ແຫຼະ ຈື່ໄດ້ ມາເກັບຜັກສີດາໄປຂາຍຊ່ວງເດືອນ 8 ເດືອນ 9 ເຂົ້າປະດັບດິນເນາະ. ເຂົ້າປະດັບດິນ ເຂົ້າສະຫຼາກ ໝາກສີດາຈະຫຼາຍ ຈະເກັບໄປຂາຍຖົງລະ 100 ກີບ ແຕ່ກີ້ ຖົງລະ 100 ກີບ 200 ກີບ ສະໄໝເງິນກີບເດ້ ພໍ່ແມ່ພີ່ນ້ອງ 100 ກີບ 200 ກີບ. ເດືອນ 8 ນີ້ເອົາຫິ້ວໄປຂາຍເຂົ້າແຕ່ລະເຮືອນ ຫາເງິນຊື້ປຶ້ມຮຽນ ຊື້ບິກຊື້ຊໍເນາະ. ບ່າວນ້ອຍເຄີຍຫາເງິນແຕ່ເນາະ ຍັງນ້ອຍ ໃຫຍ່ຂຶ້ນມາແລ້ວບໍ່ໄດ້ເຮັດທຸລະກິດຫຍັງ. ຕົວນີ້ຈະເປັນຮ່ອງຮອຍເຂົາເຈົ້າ ເຈົ້າຂຸດຂີ້ກະເດືອນເນາະ ຂຸດຂີ້ກະເດືອນບໍ ຫຼືຂຸດແມງກີນູນ. ສ່ວນຫຼາຍຢູ່ກ້ອງກົກຂາມ ເພາະວ່າຕົ້ນນີ້ເປັນຕົ້ນຂາມເນາະ ຢູ່ກ້ອງກົກຂາມຈະມີແມງກີນູນຢູ່ຫຼາຍ. ມີສອງປະເດັນຫຼັກກໍຄື ບໍ່ຂຸດແມງກີນູນກໍຂຸດຂີ້ກະເດືອນ ຂຸດຂີ້ກະເດືອນໄປໃສ່ເບັດກົບ. ນີ້ກໍກໍໄຜ່ເນາະ ດ້ານໜ້າບ່າວນ້ອຍກໍກໍໄຜ່ ກໍໄຜ່ໃນສວນນີ້ແຫຼະ. ຊ່ວງເດືອນ 6 ເດືອນ 7 ນີ້ຈະອອກໜໍ່ຫຼາຍ ຍັງໄດ້ກິນຢູ່ ພໍ່ແມ່ພີ່ນ້ອງ ຍັງໄດ້ກິນຢູ່ ຍັງເກີດຫຼາຍຢູ່. ຖືວ່າກໍໄຜ່ຕັ້ງແຕ່ສະໄໝບ່າວນ້ອຍຍັງນ້ອຍພຸ້ນ ມີຫຼາຍກໍຢູ່ ປະມານ 10 ກໍພຸ້ນເນາະ ຍັງຢາຍຕາມຫ້ວຍເຕະນີ້ ເພາະວ່າສວນນີ້ຕິດກັບຫ້ວຍເຕະເນາະ. ຖືວ່າອາກາດດີຫຼາຍ ເຮັດເປັນບ່ອນປິກນິກກໍໄດ້ ນັ່ງກິນເຂົ້າ ຫຼືວ່າວັນເສົາວັນທິດ ນັ່ງກິນເຂົ້າ ມາກິນເຂົ້າໃນສວນ ປູສາດກິນ ຫຼືວ່າຕັ້ງແຄມປິງເນາະ. ແລ້ວກະຊິດເບັດ ຊິດເບັດໄດ້ຢູ່ ມີປາ ຊິດເບັດກໍໄດ້ ຕຶກແຫກໍໄດ້ ເພາະເປັນຫ້ວຍ ຫ້ວຍທົ່ວໄປເນາະ ສາມາດຕຶກເບັດຕຶກແຫໄດ້ ບໍ່ແມ່ນເປັນເຂດຂອງຜູ້ໃດຜູ້ໜຶ່ງ. ເປັນເຂົ້າຝາຍເນາະ ລົມຫຼາຍປີນີ້ ລົມຫຼາຍ. ນ້ຳຖືວ່າຍັງມີຢູ່ ເພາະວ່ານ້ຳຍູ້ ນ້ຳອັ່ງຂຶ້ນມາ. ບ່າວນ້ອຍກະພາລຸກແຕ່ເຊົ້າເນາະ ເບິ່ງຮົ້ວເບິ່ງສວນ ເບິ່ງໄຮ່ເບິ່ງນາ ເບິ່ງສັດລ້ຽງ ດ້ານຫຼັງຂອງບ່າວນ້ອຍກະແມ່ນຖຽງນາ ຖຽງນາຂອງບ່າວນ້ອຍເນາະ. ຖືວ່າບ່າວນ້ອຍກະເອົາພາບບັນຍາກາດມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມໃນເຊົ້າຂອງມື້ນີ້. ຖືວ່າອາກາດສົດຊື່ນດີ ພາບບັນຍາກາດຂອງບ້ານນອກບ້ານນາເນາະ ກະຖືວ່າດົນໆມາຢ້ຽມບ້ານເກີດເມືອງນອນເທື່ອໜຶ່ງ ກະເອົາພາບບັນຍາກາດມາໃຫ້ FC ແລ້ວກະທ່ານຜູ້ຊົມໄດ້ເບິ່ງໄດ້ຊົມ. ຊ່ວງນີ້ເປັນຊ່ວງເກັບກ່ຽວ ໃກ້ຈະສຳເລັດແລ້ວເນາະ ກະບາງຄົນກະເກັບກ່ຽວແລ້ວກະທຳການປັ່ນເຂົ້າ ແຕ່ບາງຄົນກະຍັງເກັບກ່ຽວບໍ່ທັນແລ້ວ ກະລໍຖ້າປັ່ນບາດດຽວເນາະ. ເອົາ ມາຮອດນີ້ກະເວລາສິ້ນສຸດລົງ ບ່າວນ້ອຍກະນຳພາບບັນຍາກາດຕ່າງໆ ມາໃຫ້ທ່ານຜູ້ຊົມ ແລະກະ FC ໄດ້ເບິ່ງໄດ້ຊົມ ພໍຫອມປາກຫອມຄໍເນາະ. ບ່າວນ້ອຍກະຂໍຂອບໃຈ FC ທຸກຜູ້ທຸກຄົນທີ່ຕິດຕາມບ່າວນ້ອຍ ແລະກະນັບຕັ້ງແຕ່ມື້ນີ້ ເທບນີ້ ຄລິບນີ້ເປັນຕົ້ນໄປ ກະເປັນເວລາ 4 ເດືອນ 5 ເດືອນ ບ່າວນ້ອຍກະຈະໄດ້ຢູ່ກັບພາບວິຖີຊີວິດແບບບ້ານໆ ແບບຊຸມຊົນ ເພາະວ່າບ່າວນ້ອຍມາພາລະກິດເນາະ ຢູ່ພາກສະໜາມ ເພິ່ນເອີ້ນວ່າຢູ່ພາກສະໜາມ ແລ້ວກະບໍ່ໄດ້ຢູ່ໃນຕົວເມືອງໃຫຍ່ໆ. ສະນັ້ນ ການອັບເດດ ຫຼືວ່າການນຳສະເໜີເຫດການຕ່າງໆ ຫຼືວ່າພາບທີ່ວ່າມີຄວາມທັນສະໄໝຕ່າງໆຂອງຕົວເມືອງ ຫຼືວ່າການພັດທະນາຕ່າງໆ ກະຊິບໍ່ຄ່ອຍໄດ້ເຫັນໃນໄລຍະ 4 ຫາ 5 ເດືອນເນາະ ຈະເຫັນແຕ່ພາບວິຖີຊີວິດແບບນີ້.